ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວນຶກມາຫຼິ້ນນຳນ້ອງປາອີກແລ້ວພີ່ນ້ອງເນາະ. ບ່າວນຶກຊື້ອັນປານິນໃຫ້ນ້ອງປາລ້ຽງ ມານຳນ້ອງລີ. ໂດຍ ສະບາຍດີນ້ອງລີ. ນ້ອງປາວ່າອັນຕັດບອນຢູ່ແມ່ນບໍ່? ສະບາຍດີແມ່. ຍໍສົ່ງເອົາອັນຂອງກິນມາຝາກ. ເອົາ ນ້ອງປານະ ລູກເຂົ້າເຮືອນໄດ້ບໍ່? ໄດ້ ໄດ້ ບໍ່ໄດ້ຕິ? ໂດຍ ສະບາຍດີເອື້ອຍເດີ. ໂດຍ ນ້ອງປາເດ? ນ້ອງປາຢູ່ນອກ. ໂອເຄ ໂອເຄ ໂດຍ ໂດຍ ໂດຍ. ມັນສຸກແລ້ວກໍຫັ້ນນະ ປີ້ງສຸກແລ້ວ ປີ້ງສຸກແລ້ວ. ເອົາໄປຫານ້ອງປາເບິ່ງໜຶ່ງກ່ອນ. ໂດຍ ນ້ອງປາແຍງຢູ່ໃສ? ນ້ອງປາຢູ່ໃສ? ສະບາຍດີ. ໂດຍ ນ້ອງປາແຍງກຳລັງຕົ້ມບອນເກືອໝູພີ່ນ້ອງເນາະ. ໃຫ້ນ້ອງປາຕິດໄມກ່ອນນະ. ໂອ້ ມື້ນີ້ໄປຫານ້ອງໃໝ່ ບັກໄກໆ ທີ່ໄຫນເດ້. ເຕັມໝໍ້ເລີຍເນາະ ໝໍ້ໃຫຍ່ເນາະ. ແມ່ນ. ອໍ ພີ່ນ້ອງເນາະ ອະລັງການງານສ້າງແຮງ. ໄປຕັດບໍ່? ນ້ອງໄປຕັດ. ແມ່ນ. ມາແລ້ວ ຈັກຖ້ຽວແລ້ວ? ຖ້ຽວດຽວ. ຖ້ຽວດຽວ. ໄປອີກ. ໄປ ໄປເບິ່ງອັນບ່ອນນ້ອງປາອັນຕັດ ເອົາບອນເນາະ. ຢູ່ໃສ? ຢູ່ບ່ອນອັນເຮົາມື້ກ່ອນນີ້ບໍ່? ແມ່ນ. ອໍ ບໍ່ເອົາກ່ຽວໄປສອງອັນ ອ້າຍຊິຊ່ວຍນຳ. ອັນດຽວໄດ້ເນາະ. ເອົາມາເບິ່ງນ້ອງປາ ສາຍອັນນີ້ລະແມ່ນສາຍຫຍັງ? ອ້າຍທວງຢູ່ ແຕ່ມື້ກ່ອນນີ້ນະ. ອັນໃສ່ ຄັນເຮົາໄປຫຍັງ ໄປເກັບຜັກຫຍັງຫັ້ນ ເຮົາເກັບຫຼາຍ. ຮູ້ແລ້ວ ຮູ້ແລ້ວ. ເຂົາຈະມັດເນາະ. ແມ່ນ. ບໍ່ໃຫ້ມັນຕົກ. ຮູ້ແລ້ວ ຮູ້ແລ້ວ ຮູ້ແລ້ວ. ນ້ອງປາທາງອັນນີ້ເນາະ ມື້ນີ້ເຫັນບໍ່? ແມ່ນ. ນີ້ໆໆ ຕອນເຊົ້າ ຜົນງານຂອງນ້ອງປາເນາະ. ປາຕອນເຊົ້າແມ່ນບໍ່? ແມ່ນ. ນີ້ບ່ອນເຮົາມື້ວານ ບໍ່ແມ່ນ ມື້ວານບໍ່? ມື້ກ່ອນ. ມື້ກ່ອນ. ມື້ກ່ອນເນາະ. ໃກ້ມື້ວານພີ່ນ້ອງເນາະ. ອັນນີ້ແມ່ນນ້ອງປາເຢງຕັດມື້ເຊົ້ານີ້. ແມ່ນໆ ຕັດຢູ່ນີ້ກໍໄດ້. ໄປຕັດຢູ່ໃສ? ບອດ ຢູ່ນີ້. ນ້ອງປາຂະຫຍັນແຮງພີ່ນ້ອງເນາະ. ອັນນີ້ອັນຂ້າມເນາະ. ແມ່ນ. ໝາກມັນນີ້ເອົາໄປກັບກິນກັບເຂົ້າແຊບກໍ ນີ້ບໍ່? ແມ່ນ. ອໍ ຕັດເອົາບ່ອນ ເຂົາເອີ້ນວ່າບ່ອນແມ່ນຫຍັງນີ້? ບ່ອນງັດ ບ່ອນກົບບໍ່? ບ່ອນອີ່ຫຍັງ? ບໍ່ ມີຊື່ບໍ່? ນີ້ໆ ມັນມີຕົວກົບນີ້ນະ ເຫັນບໍ່? ຕົວຂຽດວ່າຕົວກົບອະ ຕົວໃຫຍ່ຢູ່ໃດ໋ ພໍປີ້ງຢູ່ໃດ໋ ນ້ອງປາ. ນ້ອງປາມາເອົາບອນເນາະ. ມື້ນີ້ໄປ ໃຫ້ຂຶ້ນໄປບ້ານພຸ້ນ ໄປຫານ້ອງໃໝ່ ໄປຫຼິ້ນນຳນ້ອງຝົນເດ້. ບັດນີ້ກັບມາເມືອງພຽງແລ້ວ ມາແວ່ຫຼິ້ນນຳນ້ອງປາເຢງເນາະ. ອ້າຍຊື້ປາມາຝາກເດີ ເອົາໃຫ້ເອື້ອຍແລ້ວ. ຂອບໃຈເດີ. ໂດຍ ປານິນ ເອື້ອຍລີປີ້ງສຸກແລ້ວ. ຂອບໃຈຫຼາຍໆ. ຄວາມຈິງລະບໍ່ແມ່ນເດີ ຊື້ເອົາຢູ່ຕະຫຼາດຫຼອກ ເຂົາປີ້ງໃຫ້ແລ້ວ. ເອື້ອຍລີແທ້ບໍ່ມີເວລາໄປປີ້ງເນາະ ມັນດົນແຮງເດ້ ກ່ອນຊິສຸກ ມັນຕົວໃຫຍ່ແຮງ. ນີ້ເນາະ ນ້ອງທາງຜູ້ດຽວບໍ່ ອັນສວນນີ້ນະ? ແມ່ນ. ເອື້ອຍເດຊັ້ນນະ? ເອື້ອຍເຮັດວຽກຢູ່ເຮືອນ. ອໍ ເອື້ອຍເຮັດວຽກຢູ່ເຮືອນພີ່ນ້ອງເນາະ. ແມ່ນ. ອໍ ນ້ອງປາເຫື່ອໄຫຼໄຂ່ຍ່ອຍ ນ້ອງປາ ມັນຂະຫຍັນເກັ່ງແຮງພີ່ນ້ອງເນາະ ເຮັດໄດ້ທຸກຢ່າງເລີຍເນາະ. ຈັກເຮົາບໍ່ດີເທື່ອນະ ນ້ອງປາ. ຍັງ ບໍ່ດີເທື່ອ. ແມ່ນ. ນ້ອງປາຫາເບິ່ງ ມີໄຟຮຸ່ງ ຢ້ານໄຟມັນບໍ່ຂຶ້ນ. ຄືວ່າເຫັນຂຽດ ຫຼືວ່າອີ່ຫຍັງ ມັນໂດດໆຢູ່ນີ້ນະນ້ອງປາ. ໃສ? ເມື່ອກີ້ເຫັນຢູ່ນະ ຂຽດນີ້ແຫຼະ ປະມານ ຄືໂຕຂຽດນີ້. ໃສ່ເຕັມນີ້ເລີຍບໍ່? ໜັກບໍ່? ປະມານຈັກໂລເຕັມອັນກ້ວຍນີ້ນະ? ບໍ່ຮູ້ ແຕ່ວ່າບໍ່ໜັກ. ບໍ່ໜັກນະ? ບໍ່. ປະມານ 4-5 ໂລເນາະ. ມັນເບົາເດ້ບອນເນາະ. ແມ່ນ. ຖ້າເຮົາໃສ່ມັນເຕັມແລ້ວ ເຮົາອັນຕີນຢຽບລົງ ເອົາໄມ້ທັງລົງເນາະ. ແມ່ນ. ອັນນີ້ແມ່ນຄືວ່າ ເຂົາກິນຢູ່ນະ ບ່ອນອັນນີ້ນະ ຄົນກິນໄດ້ຢູ່ນະ. ບໍ່ແມ່ນບໍ່? ບໍ່ແມ່ນ. ເຂົາກິນໂຕຫຍັງເກາະ ມັນມີແບບໜຶ່ງອັນກໍເນາະ. ແມ່ນ. ບ່ອນ ແບບນັ້ນ. ຮະ ແບບໃດ? ແບບນີ້ບໍ່? ແມ່ນ. ອັນນີ້ນະ? ແມ່ນ. ນ້ອງປາກິນໄດ້ຢູ່ນະ? ແມ່ນ. ອ້າຍໄທກິນບໍ່ໄດ້ແບບນີ້ ມັນຄັນປາກ. ບໍ່ ຮະ ເອົາໂຕອ່ອນກໍ ເອົາໂຕອ່ອນນະ. ແມ່ນໆ. ອໍ ແລ້ວເຮັດແນວໃດກິນ? ເຂົາອັນໃສ່ບັ້ງບໍ່? ບໍ່ ຫຼືວ່າຈັ່ງໃດ? ບໍ່ຮູ້. ເອົ້າ ນ້ອງປາວ່າເຄີຍກິນເດ້. ແບບເຂົາເຮັດເອາະຊື່ໆ. ເອີ ເອາະ. ແມ່ນ. ເອີ ອັນອ້າຍແທ້ມີແຕ່ເຫັນເຂົາອັນ ເຂົາໃສ່ບັ້ງນະ. ເອີ ເຂົາລ່າມເອົາອັນນະ ໃສ່ບັ້ງ ແລ້ວກໍເອົາອັນໄມ້ອັນນັ້ນລົງ ແລ້ວກໍເອົາອັນໜັງຍຳຫັ້ນນະ ມາໃສ່ນຳ. ເຄີຍບໍ່? ນ້ອງປາເຄີຍບໍ່? ເອີ ເຄີຍ. ເຄີຍຢູ່. ເຄີຍ. ແຊບບໍ່? ແຊບ. ແມ່ເຮັດໃຫ້ກິນ. ນ້ອງປາຍັງບໍ່ເຄີຍເຮັດນະ. ແມ່ເຮັດໃຫ້ກິນ. ມັນຄັນບໍ່ນ້ອງປານີ້? ກະ ຮະ ມັນຄັນບໍ່? ບໍ່ ບໍ່ຄັນ. ຄັນ ບໍ່ຄັນນະ. ສົມມຸດເຮົາຈັບແບບຄືອ້າຍເມື່ອກີ້ນີ້ ແບບບໍ່ໃສ່ຖົງມືນະ. ບໍ່. ນ້ອງອ່ານຄອມເມັນບໍ່? ມີຄົນເປັນຫ່ວງຫຼາຍ. ນ້ອງປາຖາງຫຍ້າແລ້ວ ໃຫ້ນ້ອງປາໃສ່ຖົງມືແດ່ເດີວ່າຊັ້ນ. ຢ້ານມີອັນ ມັນຫຍັງເກາະ ງູ ອັນເຂົາເອີ້ນວ່າງູຕະຂາບຫັ້ນນະ. ຕອນນີ້ກໍເປັນເວລາ 3 ໂມງປາຍແລ້ວພີ່ນ້ອງເນາະ. ໃກ້ຈະຄ່ຳແລ້ວເນາະ. ໂອ້ ແມ່ນ້ອງຫຼ້າບໍ່ ແມ່ນບໍ່? ແມ່ນບໍ່? ແມ່ນ. ໂອ້ ໝັ້ນແທ້ເນາະ. ມື້ໃດກໍເຫັນຕະຫຼອດເຮັດວຽກນະ. ໂອ້ ລູກສາວເດ້ ລູກສາວບໍ່ເຮັດວຽກບໍ່? ຮະ? ລູກສາວໄປໄຮ່ເນາະ. ອໍ ໄປເກັບໝາກແຕງບໍ່? ອໍ ສວນຢູ່ໄກບໍ່? ໂດຍ ໂດຍ ມື້ຮືເກັບອີກເນາະ. ໂດຍ ໂດຍ ແມ່ປ້າໄປເລີຍ ໄປເລີຍ ມັນໜັກ ມັນໜັກ ໄປ ໜັກ ໜັກ ໜັກ. ໂດຍ ຂອບໃຈເດີ. ໂອ້ຍເຈົ້າ. ເຢັນດີແຮງເນາະ. ມາສວນນ້ອງປາເທື່ອໃດນະ ແບບເຢັນສະບາຍ. ຄັນເຮົາບໍ່ເຮັດວຽກນະ ຄັນເຮັດວຽກນະກະເຫື່ອໄຫຼໄຄຍ້ອຍຢູ່ ຄືນ້ອງປາເນາະ. ຄືອ້າຍນຶກນີ້ມີແຕ່ຄ້ຳແອວ ແລ້ວກະຈັບກ້ອງຖ່າຍນ້ອງຊື່ໆ ກະເຢັນດີຢູ່. ຄັນເຮັດວຽກນະ ເຫື່ອໄຫຼໄຄຍ້ອຍຄືນ້ອງປາແຫຼະ ແມ່ນບໍ່? ແມ່ນ. ເພາະວ່າ ໂອ້ ບ່າວນຶກ ຊື້ອັນໄມ້ມາແລ້ວບໍ່ຊິ ຄືວ່າສຽງຊັດດີແຈ້ງດີເນາະ. FC ຄອມເມັນມາ ແລ້ວກະເປັນຫ່ວງນ້ອງປາເດ້ ໃຫ້ນ້ອງປາໃສ່ຖົງມືແດ່ ເວລາເຮັດວຽກ. ຢ້ານມີອັນຂີ້ເຂັບຕະຂາບ. ເອົ້າ ເບິ່ງເດີ ງູຕະເຂັບ ຕະຂາບ ເອີ້ນວ່າງູຕະຂາບ. ຂີ້ເຂັບເຂົາກໍເອີ້ນຂີ້ເຂັບຄືເຮົາບໍ່? ຄົນໄທນະ ນ້ອງປາຮູ້ບໍ່? ບໍ່ຮູ້. ຮູ້ ຮູ້. ຮະ? ຮູ້ ແຕ່ວ່າບໍ່ຮູ້ວ່າພາສາໄທເຮົາຫັ້ນນະເດ້. ຫັ້ນນະ ຂີ້ເຂັບພາສາມົ້ງວ່າຈັ່ງໃດ? ຕົວສີແດງໆຫັ້ນນະ. ບໍ່ຮູ້. ຂີ້ເຂັບ ພາສາມົ້ງວ່າຈັ່ງໃດ? ເລົາຈີຊົງ. ເລົາຈີຊົງ ເລົາຈີຊົງ. ໂອ້ ສາມພະຍາງພຸ້ນເນາະ. ແມ່ນ. ເລົາຈີຊົງຕິ. ແມ່ນ. ເລົາຈີຊົງ. ອັນນີ້ແມ່ນຍອດເຄື່ອງນີ້ ນີ້ ເບ້ຍມັນນະ. ບໍ່ຮູ້ຊື່. ບໍ່ຮູ້ຊື່. ແມ່ນ. ພາສາມົ້ງວ່າຈັ່ງໃດ? ເຮົາກະ ຮະ? ບໍ່ຮູ້ວ່າຊື່ແນວໃດ ກໍວ່າ ອັນຫຍັງເກາະ ພາສາມົ້ງ. ໂອ້ ປລາຍ. ຮະ? ປລາຍ. ປລາຍ. ແມ່ນ. ເອົາ ອອກສຽງຍາກໄດ໋ຄຳນີ້ນະ. ປລາ ປລາຍ ແມ່ນຫຍັງເກາະ? ປລາຍ ແບບ ປລາຍ ປລາຍ ແມ່ນ. ປລາຍ ຖືກບໍ່? ອ້າຍເວົ້າຖືກບໍ່? ຖືກ. ປລາຍ. ຖືກ. ໂອເຄ ປລາຍ ປລາຍ. ເອີ ປລາຍ. ໂອ້ຍ ມັນຂະຫຍັນແຮງພີ່ນ້ອງເອີຍເນາະ ນ້ອງປາ. ບາງຄົນກໍວ່າ ອ້າຍ ຢາກຊ່ວຍນ້ອງປາເດ້ ຢາກໄປຕັດຫຍ້າຊ່ວຍນ້ອງປາເດ້ FC ແຕ່ລະຄົນເນາະ. ມາແມ້ ຜູ້ບ່າວລາວເດ້. ມາແມ້ ເນາະ. ຍັງຫຼາຍຢູ່ກໍ ຍັງຫຼາຍຢູ່ ຍັງບໍ່ແລ້ວເທື່ອ. ບາງຄົນກໍວ່າ ໂອ້ຍ ຢາກຊ່ວຍນ້ອງປາເດ້ ອັນ ຄັນຊິໄປຊ່ວຍນ້ອງປານີ້ ຊິເອົາຈັກໄປເລີຍວ່າຊັ້ນ ຊິເອົາອັນເຄື່ອງໄປຫັ້ນນະ ເຄື່ອງຈັກຕັດຫຍ້າຫັ້ນນະ. ໂອ້ ອັນນີ້ເປັນໜອງຢູ່ນີ້ເນາະ. ມັນບໍ່ມີປາສະຫຼາມບໍ່? ບໍ່ມີ ແຕ່ວ່າມີຈໍລະເຂ້. ມີຫຍັງເກາະ? ມີຈໍລະເຂ້. ເອີ ມີແຂ້ເນາະ. ເອີ ບໍ່ມີງູເຫຼື້ອມຫັ້ນບໍ່? ງູໂຕໃຫຍ່ໆ ເປັນຕາຢ້ານແທ້. ນ້ອງປາບໍ່ມີປາສະຫຼາມ ແຕ່ວ່າມີແຂ້ວ່າຊັ້ນພີ່ນ້ອງເນາະ ຈໍລະເຂ້ນະ. ໂອ້ຍ ຍອດນີ້ມັນກໍອອກໝາກຫຼາຍແລ້ວເດ້. ໂອ້ຍ ໝາກມ່ວງເນາະ ນ້ອງປາ ສຸກຖິ້ມລາເນາະ. ແມ່ນ ໂອ້ ຈັກໜ່ອຍອ້າຍນຶກຂຶ້ນໄປເອົາກັນ. ໄດ້ຂຶ້ນ ມັນສົ້ມບໍ່ອັນນີ້? ຮະ? ສົ້ມບໍ່ອັນນີ້ ໜ່ວຍນີ້ ເອີ້ນຕົ້ນນີ້ນະ? ບໍ່ ຫວານຢູ່ບໍ່? ຫວານໂຕນີ້. ນ້ອງປາຊີມຕອນໃດ? ໄດ້ ບໍ່ ນ້ອງຊີມຕອນໃດ ນ້ອງຄືວ່າຮູ້ຕົ້ນນີ້ມັນຫວານ ມັນສົ້ມຫັ້ນນະ? ຮະ? ກະຊີມທຸກປີແລ້ວແຫຼະ ນະ. ອໍ ຊີມທຸກປີແລ້ວວ່າຊັ້ນ. ໂອ້ ເຕັມແລ້ວນ້ອງປາ. ເອົາເຕັມເລີຍບໍ່? ເອົາມັດ ເອົາສາຍອັນໂຕນັ້ນມັດບໍ່? ໜັກບໍ່? ບໍ່. ອໍ ຈັກໜ່ອຍໃຫ້ອ້າຍນຶກລອງເບິ່ງເດີ. ໄດ້. ເອ 2 ໂລຊື່ ມັນບໍ່ໜັກ. ມັນບໍ່ໄດ້ໜັກເນາະ. ແມ່ນ. ຈັກໜ່ອຍອ້າຍລອງເປເບິ່ງເດີ. ໄດ້. ໃຫ້ນ້ອງປາເປັນຕາກ້ອງ ໃຫ້ນ້ອງລີກໍໄດ້ເປັນຕາກ້ອງ. ດຽວອ້າຍລອງນັ້ນເບິ່ງດູ. ໃສ່ເຕັມແລ້ວກໍເອົາອັນສາຍອັນມັດນັ້ນໄວ້. ບໍ່ຫາມັດກໍໄດ້ໂຕນີ້ນະ. ບໍ່ຫາມັດກໍໄດ້ນະ. ແມ່ນ. ໃສ່ອີກ. ເອົາອີກນະ. ບ່ອນຂຽວນີ້ມັນບໍ່ກິນບໍ່? ກິນ. ກິນຢູ່. ກິນຄືກັນ. ຕົວນ້ອຍນ້ອງກໍບໍ່ເອົາ ບໍ່ຕ້ອງເອົານັ້ນ ຕ້ອງເອົາຖິ້ມ ຕ້ອງຕັດຖິ້ມ ຫຼືວ່າຕັ້ງຕັດຖິ້ມລະຖາງໝົດ. ໄດ້. ຖາງບໍ່? ບໍ່ຊິຖາງເລີຍ ຖາງຖິ້ມໝົດບໍ່? ກະຕັດໝົດແລ້ວກະຊິຖາງຄືກັນ. ໂດຍ ໂດຍ ໂດຍ. ໄປ ຍິ້ມ ມາຖ່າຍນ້ອງປາຕອນເຮັດວຽກນຳເຫັນໜ້ານະ. ຕາກ້ອງຕ້ອງໂຟກັສໄປເນາະ. ໄດ້ແລ້ວບໍ່? ໄດ້ແລ້ວ. ເອົາມາ ອ້າຍລອງນັ້ນເບິ່ງດູ. ດຽວນ້ອງຍົກໃຫ້ເດີ. ມາ. ໂອ້ ກຳໃຫຍ່ແທ້. ເອົານຶກລອງ. ເອ 1 ໂລຊື່ ໂລດຽວຊື່ໆ ພີ່ນ້ອງເນາະ. ດຽວນ້ອງປາ ອັນນີ້ເດ ມັນກິນບໍ່? ບ່ອນນີ້ນະ ຖ່າຍ ບໍ່ ປິ່ນກ້ອງເບິ່ງດູ. ໂຕນີ້ມັນ ອັນນີ້ມັນແມ່ນຫຍັງນີ້ນະ? ເອົາກິນ ເຂົາວ່າ ຫົວມັນບໍ່? ບໍ່ ຢາ ແມ່ນເຂົາວ່າ ຢາພື້ນເມືອງແມ່ນບໍ່? ແມ່ນ. ຢາສະໝຸນໄພພີ່ນ້ອງເນາະ. ໂອ້ ສຸດຍອດເລີຍ. ປາດ ສະບາຍເນາະ. ມັນບໍ່ຄືອັນກ້ວຍອັນທີ່ເຂົາອັນເອົາອັນນີ້ກໍ ເອົາຕອກຊານອັນນັ້ນນະ. ອັນນີ້ມັນນິ້ມດີເນາະ. ນີ້ ວ້າ ສະເພາະເນາະ ເຂົ້າເປແບບໜັກໆເນາະ ແລ້ວສະບາຍ ສະບາຍເນາະ. ແມ່ນ. ນ້ອງບໍ່ເອົາມາສອງກ້ວຍເມື່ອກີ້. ຈັກໜ່ອຍໃຜເອົາມາ. ນ້ອງປາ ເອົາເຕີມກ້ວຍໜຶ່ງເນາະ. ອໍ ສຸດຍອດ ສຸດຍອດ. ກະເອົາໃສ່ເລີຍເນາະ ເອົາໃສ່ໝໍ້ເລີຍເນາະ ແມ່ນບໍ່? ແມ່ນ. ໂອເຄ ຈັກກ້ວຍນີ້ຈຶ່ງອັນເຕັມໝໍ້ໃຫຍ່ຫັ້ນນະ ໝໍ້ອັນຫວຽດຫັ້ນນະ ປະມານຈັກກ້ວຍ? ປະມານຫ້າຫົກ. ຫ້າຫົກ. ປາໂທ້ ມັນເປື່ອຍເດ້ເນາະ ມັນເປື່ອຍແລ້ວມັນກໍນ້ອຍແມ່ນບໍ່? ແມ່ນ. ໂອເຄ ຕັກໃສ່ເລີຍບໍ່ ຫຼືວ່າຈັ່ງໃດ? ດຽວເອົາໃສ່ ໃຫ້ນ້ອງປາດູ. ຈັ່ງໃດ? ຕະກີ້ອ້າຍກໍນັ້ນຢູ່ ແຕ່ວ່າລືມວິທີໝົດແລ້ວ. ເປີດຝາກ່ອນ ແລ້ວກໍຍົກໃສ່ເລີຍແມ່ນບໍ່? ແຈ້ງບໍ່ເນາະ ຢູ່ຂ້າງນັ້ນ. ໂອເຄ ລະວັງມັນໄໝ້ເດ້. ນ້ອງປາ ດຽວ ຕາຍ ຕາຍ. ມາເຮັດກໍໄດ້. ໄດ້ບໍ່? ມັນບໍ່ຄັນຕິ? ບໍ່. ບໍ່ຄັນ ເປັນຫຍັງ? ບໍ່ຄັນ ແຕ່ວ່າມັນ ໂອ້ ເຕັມແລ້ວເດ້. ເອົາ ເຮົາມາຕັດປະໄວ້ກ່ອນເນາະ ໃຫ້ມັນເປື່ອຍກ່ອນ. ແມ່ນ. ໃຫ້ມັນເດືອດ ມັນເປື່ອຍກ່ອນ ແລ້ວກໍຈຶ່ງໃສ່ໃໝ່ເອົາ. ໃສ່ບາດດຽວແລ້ວມັນເຕັມແລ້ວ ມັນບໍ່ທັນເປື່ອຍເທື່ອ ນ້ຳບໍ່ທັນເດືອດເທື່ອ. ປະມານຈັກຊົ່ວໂມງມັນຈຶ່ງເດືອດນະ? ບໍ່ຮອດຊົ່ວໂມງ. ເອົາຍ່ອງໄວ້ແບບນີ້ຊື່ໆ ຍັງມີນັ້ນຢູ່ ໄປຖ້າປຸກກໍໄດ້ເທື່ອ. ໄປມື້ໜຶ່ງ. ໂອເຄ ເອົາສອງກ້ວຍເດີບັດນີ້ເນາະ. ນະ ມາຊ່ວຍນ້ອງປາຈັກກ້ວຍໜຶ່ງຕື່ມກ່ອນເນາະ. ໄປໃສ່ ເອົາກ້ວຍນີ້ເດີ. ຕາກ້ອງໄປກ່ອນ. ລອງວຽກນ້ອງປາແຕ່ລະວຽກເນາະ ກໍບໍ່ທຳມະດາພີ່ນ້ອງເນາະ. ແມ່ນຢູ່ ມັນເບົາ ແຕ່ວ່າເຮັດຫຼາຍຢ່າງຫັ້ນນະ ນ້ອງປາເຮັດຫຼາຍຢ່າງ. ເຮີ້ຍ ເຫັນບໍ່? ໂອເຄ ນ້ອງກໍຢ່າໄປໄກເດີ ບໍ່ເຫັນໜ້ານ້ອງປາຊັດ. ດຽວ FC ຊິວ່າ ໂອ້ຍ ບ່າວນຶກຖ່າຍຄລິບກໍບໍ່ເປັນ. ມັນກໍເດືອກແກ່ແລ້ວເດ້ ໝາກພ້າວນະ. ນ້ອງປາ. ໝາກພ້າວມັນແກ່ແລ້ວຕິ ເຂົາຄືບໍ່ມາເອົາ? ບໍ່ຮູ້ ຊ່ວງນີ້ເຂົາຄື ເອົ້າ ຄືບໍ່ເອົາກ່ຽວມາຕື່ມຄືອື່ນ? ເອົາແຕ່ອັນດຽວ. ຮະ? ເອົາອັນດຽວ ເອົາດົງດຽວກໍໄດ້ເນາະ. ບໍ່ໄດ້ ບໍ່ໄດ້ ບັດນີ້ ທາງໃດ ທາງໃດຫຼາຍ? ອັນນີ້ກໍໄດ້ ອັນນີ້ກໍໄດ້ ນີ້ກໍໄດ້. ຍັງຫຼາຍຢູ່ ບ່ອນນັ້ນຄື ຕອນສະໄໝແຕ່ກີ້ອ້າຍ ຕອນອາຍຸປະມານ 12 13 ປີ ອ້າຍກໍລ້ຽງໝູ ລ້ຽງເປັດ ລ້ຽງໄກ່ນີ້ແຫຼະ. ນີ້ກໍໄດ້ ນີ້ກໍໄດ້ ມັນບໍ່ພໍ. ຄືເອົາເປົາມາຊັ້ນ? ເອົາເປົາມາໃສ່ແດ່. ຕັ້ງໃຫ້ເນາະ. ໂອ້ ຍອດແຮງ. ໂຕນີ້ມື້ເຊົ້ານີ້ນ້ອງປາຕັດ. ເອົາອັນ ອີຫຍັງເຮັດນີ້? ອ້າຍຄິດວ່າແມ່ນຫວາຍ ບໍ່ແມ່ນເນາະ. ບໍ່ແມ່ນ ບໍ່ແມ່ນຫວາຍເນາະ. ມັນເປັນອີຫຍັງ ໄມ້ໄຜ່ບໍ່? ແມ່ນ ໄມ້ເຫ້ຍເນາະ. ເຂົາແບບຈັກໆໜ້ອຍໆ ແລ້ວກໍເຮັດເນາະ. ແຕ່ອັນໂຕກ້ວຍທີ່ເພິ່ນເຮັດສານດ້ວຍອັນຫວາຍຫັ້ນນະ ກໍມີແມ່ນບໍ່? ມີ ມີເນາະ ແບບແຂງແຮງເດ້ເນາະ. ໂຕນັ້ນຈະ ໂຕນັ້ນແພງເນາະ. ແມ່ນ ແພງ ແພງ ກໍໃຊ້ໄດ້ດົນກວ່າ. ຕົ້ມນີ້ບໍ່ຮອດ 2 ຊົ່ວໂມງບໍ່? ຮອດຢູ່ບໍ່? ຊົ່ວໂມງປາຍ. ຊົ່ວໂມງປາຍເນາະ. 2 ຊົ່ວໂມງ ແມ່ນ. ເກືອບ 2 ຊົ່ວໂມງແມ່ນບໍ່? ແມ່ນ. ບໍ່ເອົາອັນຊ່ອງດວງມາເດ້ ກ່ຽວເມື່ອກີ້ເນາະ. ດວງດຽວກໍໄດ້. ຫຼາຍຄົນວ່າ FC ວ່າອັນຫຍັງເກາະ ຢາກໄດ້ອັນນ້ອງປາເປັນສະໃພ້ ສະໃພ້ໄທ. ຍັງ ໝາກມ່ວງນີ້ເນົ່າຖິ້ມເບິດພີ່ນ້ອງເນາະ. ເບິ່ງ ນີ້ຕຸກເຕັມນີ້. ແບບເຮົາເກັບແລ້ວກະຫຼາຍໆ ແລ້ວກະເຮົາຂາຍເລ່ນີ້ ເຂົາບໍ່ເອົາບໍ່? ໝາກມ່ວງເຮົາເກັບແບບຫຼາຍໆ ແລ້ວເຮົາກໍຂາຍເລ່ເລີຍນະ. ປົກກະຕິສົມມຸດເນາະ ເຮົາຂາຍໂລເທົ່າໃດ? ໂລ 30 40. ບໍ່ ໂລ 10 ພັນ. ໂລ 10 ພັນ. ສົມມຸດເນາະ ໂລ 10 ພັນເນາະ ເຮົາຂາຍປົກກະຕິແບບທຳມະດານະ ທົ່ວໄປເນາະ. ແລ້ວບັດນີ້ເຮົາກໍຂາຍຫຼຸດຈາກໂລ 6000 7 8000 ຫັ້ນນະ. ຂາຍເລ່ແນວນັ້ນນະ ເຂົາບໍ່ເອົາບໍ່? ຢູ່ຕະຫຼາດເຂົາກໍຂາຍບັກຫຼາຍໆ. ເຂົາຂາຍຫຼາຍໂພດ. ຫຼາຍໂພດເນາະ. ແມ່ນ. ອໍ ປີນີ້ໝາກມ່ວງຫຼາຍ. ແຍ່ງກັນຂາຍເນາະ ຍາດກັນຂາຍເນາະ. ແມ່ນ. ຄືອັນໝາກແຕງ. ໝາກແຕງກໍຫຼາຍ. ໝາກແຕງກໍຫຼາຍເນາະ. ແມ່ນ. ເອົ້າ ແມ່ນ້ອງຫຼ້າກໍໝັ່ນແຮງເນາະ. ແມ່ນ. ປາດໂທ້ ພີ່ນ້ອງຊົນເຜົ່າມົ້ງເຮົານີ້ ໝັ່ນຂະຫຍັນແຮງ ເກັ່ງກວ່າອັນຊົນເຜົ່າປາຍອ້າຍນີ້. ຊົນເຜົ່າອ້າຍນີ້ຂີ້ຄ້ານແຮງ ສຳລັບອ້າຍນະ ອ້າຍນີ້ຂີ້ຄ້ານຄືກັນ. ຄືກັນ. ແໝ ເອົາປົນກັນກໍບໍ່ເປັນຫຍັງເນາະ. ບໍ່ ຕົ້ມປົນກັນກັບອັນບອນດຳເມື່ອກີ້ນະ. ບໍ່ ບໍ່ເປັນຫຍັງເນາະ. ພໍແຕ່ມັນເປື່ອຍກໍດີແລ້ວເນາະ. ນີ້ອັນຍອດ ໝາກອັນຂ່າເນາະ ໄປກັບແຊບເດ້ ມັນຫອມດີ ກິ່ນຫອມ. ເອົາໄກ່ນ້ອງບໍ່? ແມ່ນ. ອໍ ບໍ່ແມ່ນໄກ່ນ້ອງຕິ ໄກ່ແມ່ຕິ? ໄກ່ແມ່. ບໍ່ແມ່ນແມ່ເບິ່ງຫຼາຍກວ່ານ້ອງບໍ່? ດູແລຫຼາຍຫັ້ນນະ. ເຕັມນີ້ແລ້ວ ໃສ່ນີ້ ຫຼືວ່າຈັ່ງໃດ? ແມ່ນ. ໂລ ຖອກໃສ່ນີ້ແລ້ວບໍ່? ຖອກໃສ່ເປົາບໍ່? ຖອກໃສ່ເປົາເລີຍກໍໄດ້. ໃສ່ເປົາ. ດຽວ ບໍ່ ບໍ່ໃສ່ກໍໄດ້ຕິ? ຫຶ? ບໍ່ໃສ່ກໍໄດ້ຕິ? ໃສ່. ມັນໜັກເລີຍ ຊິເອົາສອງເປົາເລີຍນະ ທັງກ້ວຍທັງເປົານະ. ແມ່ນ. ເອົາ ເກັ່ງແທ້ພີ່ນ້ອງເນາະ. ກະເຕັມກ້ວຍໜຶ່ງລະພີ່ນ້ອງເນາະ ຢູ່ພຸ້ນເຫັນບໍ່? ກ້ວຍຂອງບ່າວນິກເນາະ ໜັກ 50 ໂລ. ເອົາ ເຮັດຜູ້ດຽວເດີ ເປັນຄວາມຂະຫຍັນຂອງນ້ອງ. ຈັ່ງຊີ້ ຈັ່ງຊີ້ ຄ່ອຍໆ ຄ່ອຍໆ ໃສ່ເປົາກ່ອນເນາະ. ແມ່ນ. ຄ້າຍໆຄືອ້າຍຕອນເດັກເລີຍນະ ຕອນອາຍຸ 12 13 14 ປີນີ້ແຫຼະ. ພໍ່ໄປຊື້ອັນເກີບໂບກໃຫ້ ເກີບສູງໆຫັ້ນນະ ດີໃຈ ນອນຕອນກາງຄືນນີ້ ແບບບໍ່ຄ່ອຍນອນບໍ່ຫຼັບຫັ້ນນະ. ໄປ ດີໃຈແຮງ. ເອົ້າ ໄປຕັດຢູ່ໃສ? ພຸ້ນນະ. ແມ່ນ. ໂອເຄ ໄປ. ໜັກບໍ່? ບໍ່. ບໍ່ໜັກ. ສະບາຍເນາະ. ດຽວຊິເວົ້າຄືເກົ່າເດ້ ຍົກຜູ້ບ່າວຍັງໜັກກວ່ານີ້ ບໍ່ເຄີຍຍົກ ບໍ່ເຄີຍຍົກຜູ້ບ່າວຕິ. ຄືບໍ່ປະໄວ້ນີ້ກ່ອນ. ເອົາຊິໃສ່ນີ້ອີກເນາະ. ແມ່ນ. ອໍ ຕັດຢູ່ໃສ? ຢູ່ ນີ້ ຢູ່ພຸ້ນເລີຍ. ໜັກ ສວຍບໍ່? ໄດ້ແລ້ວ ໄດ້ແລ້ວ. ໂອ້ ກ້າມໃຫຍ່ແຮງພີ່ນ້ອງເນາະ. ອັນນີ້ເດ້ ບໍ່ເອົາບໍ່? ເອົາອັນນີ້ກໍໄດ້. ອັນນີ້ນີ້ກໍໄດ້. 43 ທາງກ່ອນ ນ້ອງມາທາງກ່ອນນະ. ຄືອັນນ້ອງປາມັນມີແຕນຕິ ນີ້ ຕົວແຕນນີ້ລະວັງໄດ໋ນີ້ ເຫັນບໍ່? ເຫັນແລ້ວບໍ່? ອໍ ບໍ່ເປັນຫຍັງຕິ? ບໍ່ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ມັນແຄ່ຕອດຊື່ໆ ດຽດ ດຽດຊື່ໆ. ມັນດຽດສົບນະ ປາດໂທ້ ບໍ່ຖ້າໄປອັນສັນຍະກຳສົບເລີຍເນາະ. ມັນແປງໃຫ້ເລີຍນະ ສົບໃຫຍ່ເລີຍນະເນາະ. ນີ້ເຜິ້ງກໍມີເດ້ພີ່ນ້ອງ ເຜິ້ງເນາະ ຕົວງາມໜ້າຮັກແຮງ. ນ້ອງປາໝັ່ນຂະຫຍັນພີ່ນ້ອງເນາະ. ອັນນີ້ນ້ອງປູກອັນມັນດ່າງບໍ່? ແມ່ນບໍ່? ແມ່ນອັນເຄືອມັນດ່າງບໍ່? ບໍ່ໄດ້ປູກ. ຮະ? ມີເອງ. ມັນເກີດຂຶ້ນເອງ. ແມ່ນ. ບໍ່ແມ່ນມັນດ່າງຕິ? ແມ່ນບໍ່? ນ້ອງເບິ່ງແມ່ນບໍ່? ນ້ອງປາ. ແມ່ນ. ແມ່ນນະ. ແມ່ນ. ມັນຄືເປັນຂົນໆໄວ້ເນາະ. ມັນມີຫຼາຍແນວເນາະ ມັນມີຫຼາຍພັນຫັ້ນນະ ພັນມັນດ່າງຫັ້ນນະ. ທາງກ່ອນ ຢ້ານອັນມີງູຕະຂາບນະ ຄືອັນ FC ທາງໄທ ເພາະວ່າຢ້ານງູຕະຂາບ ໃຫ້ນ້ອງໃສ່ຖົງມືແດ່. ໃສ່ຖົງມືຄືເກົ່າເນາະ ຄັນມັນບໍ່ໜາ. ແມ່ນ. ຖົງມືບໍ່ໜາກໍຄືເກົ່າ. ຖົງມືບໍ່ໜາກໍຄືເກົ່າ ເນາະ. ມັນ ແຂ້ວມັນບັກຄົມໆ ບັກແຫຼມໆ. ໃສ່ເຕັມກ້ວຍນີ້ແລ້ວກໍພໍເນາະ ສອງກ້ວຍບໍ່? ເຕັມບໍ່? ເຕັມເປົາບໍ່? ຍັງບໍ່ເຕັມເທື່ອ. ບໍ່ເຕັມເທື່ອ. ແມ່ນ. ປານນີ້ເດືອດແລ້ວຕິ? ນ້ອງບໍ່ໄດ້ບອກອັນເອື້ອຍນັ້ນບໍ່ເມື່ອກີ້ນະ? ເອື້ອຍກໍເບິ່ງແລ້ວ ໃສ່ໄຟນະ ເບິ່ງ. ເອື້ອຍກຳລັງເຮັດຫຍັງເມື່ອກີ້ນະ ຢູ່ເຮືອນຄົວ? ເອື້ອຍນະ ເຫັນລາວອອກມາຈາກເຮືອນຄົວ. ລາວ ຮະ? ບໍ່ຮູ້. ບໍ່ຮູ້. ແຕ່ງກິນຕິ ຫຼືວ່າແພັກໝາກໄມ້? ບໍ່ແມ່ນ. ບໍ່ແມ່ນ. ມື້ນີ້ລາວບໍ່ແພັກນະ. ນະ. ໝາກມ່ວງເນາະ ຕົ້ນໃດເຕັມ ເຫັນແຕ່ໝາກເນາະ ບໍ່ເຫັນໃບ ບໍ່ເຫັນງາ ເປັນໜ່ວຍພີ່ນ້ອງເນາະ ໝາກມ່ວງ. ນ້ອງໃໝ່ເມື່ອກີ້ນີ້ ໃຫ້ລາວຮ້ອງເພງ ລາວບໍ່ກ້າຮ້ອງ ແຕ່ວ່າຢູ່ໃນງານລາວຮ້ອງ. ໃນງານ. ບໍ່ຄືນ້ອງປາເນາະ ແມ່ນບໍ່? ນ້ອງປາແທ້ ໃຫ້ຮ້ອງຕອນນີ້ກໍຮ້ອງແມ່ນບໍ່? ບໍ່ຮູ້ ບໍ່ຮູ້. ເຮົາລອງຮ້ອງເພງໄທຈັກສອງສາມພະຍາງ. ຮະ? ໄດ້ບໍ່? ເພງໄທ. ເພງໄທນີ້ນ້ອງມັກຟັງບໍ່? ກະມັກຢູ່. ແລ້ວນ້ອງຮູ້ຊື່ບໍ່? ເພງຫຍັງນ້ອງມັກຟັງ? ນະ. ບໍ່ຮູ້ຊື່ກໍນ້ອງເວົ້າມາກໍໄດ້. ເພງຫຍັງ? ເອົາ ລອງເວົ້າເບິ່ງດູ ແບບຮ້ອງ ຄັນບໍ່ຈື່ຊື່ເພງກໍແບບຮ້ອງມາໜ້ອຍໜຶ່ງກໍໄດ້ ອາດຈະຮູ້ຢູ່. ຮ້ອງບໍ່ເປັນ. ບໍ່ຮ້ອງ ແຕ່ວ່າຊື່ເພງຫຍັງ? ຫຶ? ບໍ່ຮູ້. ເພງຫຼາຍໃຈບໍ່? ເພງຫຼາຍຮັກຂອງນ້ອງປາ. FC ທັກມາຫາຫຼາຍ ສັບສົນວຸ່ນວາຍເຫຼືອເກີນ. ຄືເພງອັນນີ້ເນາະ ມີແຟນສອງຄົນເນາະ ແຕ່ວ່ານ້ອງປານີ້ບໍ່ແມ່ນສອງຄົນນະ ມີແຟນຫຼາຍຄົນ ສັບສົນວຸ່ນວາຍເຫຼືອເກີນ ມີທາງຫຼາຍເສັ້ນໃຫ້ເດີນ. ຄັນມີຫຼາຍແບບນັ້ນຄືດີແລ້ວ ແຕ່ວ່າບໍ່ມີຫຼາຍເດ້. ອ້າວ ຄືດີຊັ້ນນະ. ຮະ? ຄືວ່າດີນະ ສຳລັບນ້ອງປາດີເນາະ ແຟນຫຼາຍຄົນ. ບໍ່ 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 ບໍ່. ແບບຈັ່ງໃດ? ນ້ອງວ່າຄືດີເມື່ອກີ້. ເອົ້າ ຄັນເຂົາມັກຊີ້ນະ ແມ່ນບໍ່? ແມ່ນ. ແຕ່ເຂົາບໍ່ມັກຊີ້ ແມ່ນບໍ່? ຢ້ານແຕ່ເຂົາບໍ່ມັກ. ແມ່ນ. ຄວາມໝາຍຄືແບບຢ້ານແຕ່ເຂົາບໍ່ມັກແມ່ນບໍ່? ແມ່ນ. ຄັນມີຫຼາຍຄົນມັກກໍຄືຊິດີແມ່ນບໍ່? ແມ່ນ. ໂອ້ ເຂົາມັກຢູ່ແລ້ວເນາະ ຄົນໝັ່ນ ຄົນຂະຫຍັນ ຄົນເກັ່ງເນາະ. ນີ້ໝາກຕຳລຶງນີ້ ໃບມັນກໍກິນໄດ້ນີ້. ເຄີຍກິນບໍ່ນ້ອງປາ? ເຄີຍກິນບໍ່? ໃບນະ. ອັນນີ້ນະ ເຄີຍກິນບໍ່? ບໍ່ເຄີຍກິນ. ໝາກມັນເຄີຍກິນບໍ່? ແມ່ກິນຢູ່ ແຕ່ວ່າປ້າບໍ່ກິນ. ເວົ້າຄືນເນາະ. ແມ່ກິນຢູ່ ແຕ່ວ່າປ້າບໍ່ກິນ. ແມ່ກິນຢູ່. ແມ່ນ. ແຕ່ປ້າບໍ່ກິນ. ແມ່ນ. ເອີ ອ້າຍຄິດວ່າເຄີຍກິນຢູ່ ແຕ່ປ້າບໍ່ກິນ. ງົງໆຢູ່ແມ່ນບໍ່? ເອີ ໂອ້ ຍຸງ ປາດ ເລືອດ. ຍຸງ. ຢ່າເນາະ ດີຕົ້ນມັນບໍ່ມີຫຍັງກິນນະ ຍຸງເກືອມັນເດ້ ບໍ່ມີໃຜເກືອມັນເນາະ. ນ້ອງປາກໍລະວັງໃສ່ຖົງຕີນຖົງມືເດີ FC ເປັນຫ່ວງແຮງໆເນາະ. ໃສ່ຖົງມື ໃສ່ນຸ່ງເຄື່ອງໃຫ້ມັນໜາໆເດ້ ອົບຜິວ. ນ້ອງປາຖ້າອົບຜິວກໍໄດ້ເນາະ ມັນຂາວຢູ່ແລ້ວ ຜິວຂາວຢູ່ແລ້ວ. ບໍ່ໄດ້ຂາວ. ອໍ ໂຕພີ່ນ້ອງເນາະ ເບິ່ງອັນໝາກພ້າວເນາະ ຕົ້ນໝາກພ້າວຂອງນ້ອງປາເນາະ ເບິ່ງຕົ້ນໄດ້ນີ້ ໂອ້ ໝາກຫຼາຍແຮງພີ່ນ້ອງເນາະ. ອໍ ໂຕ ໝົດນີ້ຢູ່ສວນນີ້ມີ 50 ຕົ້ນນີ້ມີຢູ່ບໍ່? ຮະ? 50 ຕົ້ນນີ້ມີຢູ່ບໍ່? ມັນໝາກພ້າວນະ ຕົ້ນໝາກພ້າວນະ ຢູ່ສວນນ້ອງນີ້ໝົດນີ້ນະ. ນ້ອງວ່າຮອດຢູ່ບໍ່ ຫຼືວ່າ ບໍ່ໄດ້ນັບ? ບໍ່ ປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ໜ້າຈະຮອດ ໜ້າຈະຮອດ ຮອດຢູ່ 40 ຫຼື 50 ຕົ້ນນີ້ເນາະ. ໂອ້ ນ້ອງປາມີອັນຂາຍຫຼາຍເນາະ. ຂາຍມະມ່ວງເບິດແລ້ວກະຂາຍໝາກພ້າວຕໍ່ເນາະ ຂາຍໝາກພ້າວເບິດແລ້ວກະຂາຍອັນສະຫຼອຍແມ່ນບໍ່? ສາລີ. ແມ່ນ. ສະຫຼອຍ. ຂາຍໝາກແຕງ. ເອີເນາະ ໝາກແຕງນີ້ນ້ອງບໍ່ໄດ້ປູກແມ່ນບໍ່? ແມ່ນ ບໍ່ໄດ້ປູກ. ອໍ ບໍ່ໄດ້ປູກເນາະ. ປູກແຕ່ອັນສະຫຼອຍ ສາລີດຳ ພີ່ນ້ອງເນາະ. ໂອ້ ຊິເຕັມແລ້ວ. ໂອ້ ພຸ້ນ ກ້ວຍຂອງອ້າຍຢູ່ພຸ້ນ ໄກແຮງພີ່ນ້ອງ ກ້ວຍຂອງບ່າວນຶກເນາະ. ແມ່ນຕົ້ນມະຂາມບໍ່ຢູ່ພຸ້ນ? ໂອ້ ຕົ້ນມະຂາມບໍ່ ຍັງໄງ? ແມ່ນ. ແມ່ນບໍ່? ແມ່ນ. ມີໝາກແລ້ວແມ່ນບໍ່ ຫຼືບໍ່ແມ່ນ? ດອກ ຫຼືແມ່ນ? ດອກເນາະ. ຍັງບໍ່ມີເຮັດຕິ. ບໍ່ມີເທື່ອເນາະ. ແມ່ນ. ຄຳຫວານຫຼືສົ້ມ? ປ່ຽວ ຫຼືຫວານ? ສົ້ມຫວານ. ສົ້ມຫວານ ໂອເຄ. ສົ້ມແດ່ຫວານແດ່. ໝົດແລ້ວບໍ່? ມາ ນ້ອງປາເອົາກ້ວຍ ກ້ວຍໃດ? ຫຶ? ເອີ ໃສ່ເປົາກ່ອນເນາະ ແມ່ນບໍ່? ໃສ່ເປົາກ່ອນ ຫຼືບໍ່ໃສ່ກໍໄດ້ເນາະ. ຕີແລ້ວກໍຈັບໄປເລີຍເນາະ. ໃສ່ເລີຍກໍໄດ້. ຮະ? ໃສ່ ໃສ່ ບໍ່ໃສ່ກໍໄດ້ ດຽວອ້າຍຈັບກໍໄດ້. ຮະ? ໄປຕັດອີກເດ້. ຕັດອີກ. ແມ່ນ. ໂອ້ ມັນໜັກເດ້ ຕັດຫຼາຍ. ບໍ່ໜັກນະ? ບໍ່. ໂອ້ ການໃຫຍ່ເນາະ. ໄດ້ບໍ່? ຜູ້ດຽວໄດ້ບໍ່? ໄດ້. ໂອເຄ ຜູ້ດຽວເດີ ຈັບນຳເດີ. ໂອ້ຍ ເກັ່ງແຮງ. ທັງກ່ອນ ທັງກ່ອນ ເກັບໜ້ອຍໜຶ່ງ. ໂອ້ ຮອດ 6 ໂລແລ້ວນີ້. ມັດບໍ່? ມັດຈັ່ງໃດ? ອັນແນວນີ້ກໍໄດ້. ອໍ ແລ້ວເອົາອັນນີ້ມາໃສ່ນີ້. ແມ່ນ. ອໍ ໂອເຄ ໂອເຄ. ໄປຕັດອີກໄດ້. ຍົກໃສ່ເລີຍ ຫຼືວ່າຕັດໃສ່ນັ້ນກ່ອນ ແລ້ວກໍອັນນີ້ແບກໄປເອົາ? ແມ່ນ. ຮະ? ຕັດໃສ່ນີ້ກ່ອນ. ອໍ ຕັດໃສ່ນີ້ ແລ້ວເອົາອັນນີ້ມາເຕັງໃສ່ເທິງໆ. ແມ່ນ. ໂອເຄ ໂອເຄ. ມາ ອ້າຍລອງຕັດເບິ່ງດູ. ຕົວໃດ? ຕັດຕົວໃດ? ຕັດອັນນີ້ເລີຍ. ນີ້ແຫຼະ. ແມ່ນ. ພຸ້ນເນາະ ງາມຢູ່ເນາະ. ນີ້ແຫຼະເນາະ. ເອົາແກ່ບໍ່? ແກ່ກໍເອົາໝົດບໍ່? ຫຼືຈັ່ງໃດ? ເອົາບໍ່ນີ້? ເອົາບໍ່? ເອົາ. ເອົາເນາະ ເອົາໝົດເນາະ. ໃສ່ສົ້ງຢີນຂາດເຂົ້າ ສະໄຕຜູ້ບ່າວໄທບ້ານ ບໍ່ມີດອກອອບຊົງອອບຊັນ ແບຣນເນມອ້າຍບໍ່ຮູ້ຈັກ ໃສ່ແຕ່ເສື້ອແຖມປຸຍ. ເອົ້າ ຮ້ອງເພງນີ້ມັນຕິດລິຂະສິດໂອເນາະ ຈັກໜ້ອຍບໍ່ໄດ້ລົງຄລິບຊ້ຳເນາະ ປ້າເນາະ. ນ້ອງປາຮ້ອງເພງມົ້ງເອົາເນາະ ເພງໃດບໍ່ມີລິຂະສິດ ເພງມົ້ງນະ ນ້ອງປາ. ຮະ ຮ້ອງດູ ເພງໃດບໍ່ມີລິຂະສິດນະ ເພງມົ້ງນະ ຮ້ອງມາ ຈັດມາ. ຮ້ອງບໍ່ເປັນ. ຮ້ອງບໍ່ເປັນ. ແມ່ນ. ອໍ ບໍ່ເປັນຕອນຖ່າຍຄລິບຊື່ໆເນາະ ຕອນບໍ່ຖ່າຍຄລິບ ຕອນອາບນ້ຳຄົນດຽວຢູ່ຫ້ອງນ້ຳນີ້ຮ້ອງແມ່ນບໍ່? ເປີດເພງຊ້ຳນະເນາະ. ແມ່ນ ຮ້ອງຢູ່. ຜູ້ ຜັກອີເລີດນີ້ ນ້ອງປາ ບໍ່ເອົາໄປກິນບໍ່? ບໍ່. ຕັດຍາວບໍ່? ອ່ະ ພໍດີແລ້ວ ສ່ຳນັ້ນແຫຼະ. ຈັກໜ້ອຍກະໃຫ້ລົງຄລິບນີ້ແລ້ວ FC ຄອມເມັນມາວ່າ ຢາກຊ່ວຍນ້ອງປາໄປເອົາບອນເດ້ ໄຫນ ບໍ່ເຫຼືອເລີຍຄຳນີ້ນະ 100%. ມາແມ່ ມາຕັດນຳກັນເລີຍແຫຼະ. ໂດຍ ເບິ່ງກ້ອງໜ້ອຍໄດ້ ໃຫ້ FC ເຫັນໜ້ານ້ອງປາແດ່ເດີ. ເດີ ເບິ່ງ ເອົາໃສ່ຖົງມືໄໝນະ? ບໍ່ໃສ່ກໍໄດ້. ອູ້ ຫຍ້າອັນນີ້ເດ້ ມັນກິນບໍ່? ບໍ່. ມັນກິນກໍບໍ່ເອົາເນາະ. ແມ່ນ. ມັນມີເຄືອອັນຫຍ້າພີ່ນ້ອງເນາະ. ຍອດ ຍອດ. ມື້ອື່ນນີ້ຖາງຫຍ້າອີກຕອນເຊົ້າ ແລ້ວຕອນແລງນີ້ກະຕົ້ມບອນບໍ່? ແມ່ນ. ໂອ້ ຊ່ວງນີ້ວຽກນ້ອງປາແມ່ນເຮັດຫຍັງ? ກະຖາງຫຍ້າ. ເຮັດຫຍັງອີກຕໍ່? ຖາງຫຍ້າ ແລ້ວກະບໍ່ເຮັດຫຍັງແລ້ວ ມີແຕ່ຖາງຫຍ້າ. ຖາງຫຍ້າ. ແມ່ນ ແລ້ວກະຕອນແລງມາຕັດບອນ. ອໍ ຕັດບອນ. ນ້ອງປາຂາຍເຄື່ອງຊ່ວງນີ້ ອັນ ໄດ້ຂາຍດີຢູ່ບໍ່? ບໍ່ຄ່ອຍໄດ້ຂາຍປານໃດແລ້ວຊ່ວງນີ້ນະ. ເຂົາໄປນອນໄຮ່ໝົດແລ້ວ. ເອົ້າ ກະແທ້ ຄືວ່າລູກຄ້າໄປນອນໄຮ່ໝົດແລ້ວຊັ້ນ. ແມ່ນ. ລູກຄ້າຄົນອື່ນທີ່ບໍ່ນອນໄຮ່ນີ້ຊັ້ນ. ລູກຄ້າເຂົາໄປນອນໄຮ່ໝົດແລ້ວ. ນ້ອງປາ ມາ ຫຍັບມາພີ້ກະ ໃຫ້ເຫັນນ້ອງປານຳເດ້. ໃຫ້ນ້ອງປາຈັບອັນໄວ້ເດີ. ຫຼັກໆເຂົາກໍຢາກເບິ່ງແຕ່ນ້ອງປາຫັ້ນແຫຼະ ເວົ້ານີ້ເຂົາບໍ່ເບິ່ງດອກ. ຄັນອ້າຍຊິຖ່າຍແຕ່ຕົວເອງ ຄັນເຂົາເບິ່ງຫຼາຍ ອ້າຍກໍຊິຖ່າຍແຕ່ອ້າຍນີ້ລະ. ບໍ່ຖ່າຍຜູ້ສາວດອກ ຖ່າຍແຕ່ຕົວເອງ ເຂົາບໍ່ເບິ່ງແລ້ວ ບໍ່ເປັນຜູ້ສາວດອກ ມີຜູ້ບ່າວເບິ່ງຫຼາຍ. ໄດ້ບໍ່ສ່ຳນີ້? ໄດ້. ສັ້ນໂພດບໍ່? ໄດ້ ໄດ້. ຍາວໄປ ອ້າຍກະເລືອກເອົາແຕ່ຕົວໃຫຍ່ມັນເນາະ. ຂອງແທ້ ຂອງໄທ. ເອີ້ນຜູ້ບ່າວມາກະ ເອີ້ນຜູ້ບ່າວມາຕັດບອນນະ ມາເອົາບອນນະ. ເອີ້ນ ນີ້ຢູ່ກ້ອງອັນນີ້ ຜູ້ບ່າວເບິ່ງນີ້ມັນກໍຫຼາຍເນາະ. ມາແມ່ ມາຕັດບອນນຳກັນ. ໂດຍ. ໂອ້ ອັນນີ້ອັນດຳນີ້ ສຸດຍອດເລີຍເນາະ. ມື້ນີ້ນ້ອງ ຕອນແລກນີ້ນ້ອງປາບໍ່ໄດ້ກິນເຂົ້າອາບນ້ຳແລ້ວ ອ້າຍຊື້ອັນປີ້ງປານິນໂຕໃຫຍ່ໆມື້ກີ້ເນາະ. ບໍ່ໄດ້ກິນອັນເຂົ້າອາບນ້ຳຫັ້ນນະ. ໂອ້ ພໍດີ ອ້າຍຊື້ອັນປານິນໃຫ້ ກິນເຂົ້າອາບນ້ຳ ອັນຫຍັງກໍກັບອັນປີ້ງປາ. ໂອ້ ນະ ອໍ ແຊບ ໂອ້ ຍັງກິນຢູ່ເນາະ ແມ່ນບໍ່? ແມ່ນ. ອໍ ເຮົາກິນເຂົ້າເຈົ້າເດ້ເນາະ. ແມ່ນ. ອໍ ແລ້ວພໍ່ແມ່ເຂົາພາກິນມາແລ້ວນະ. ສົມພໍແຫຼະເນາະ. ແມ່ນ. ຜິວພັນງາມດີແມ່ນບໍ່? ມື້ໜ້າອ້າຍກໍຊິກິນແຕ່ເຂົ້າເຈົ້ານີ້ ຫຼືວ່າບໍ່ທັນແລ້ວເນາະ ອ້າຍເຖົ້າແລ້ວເດ້ເນາະ. ບໍ່ໄດ້ເຖົ້າ ບໍ່ໄດ້ເຖົ້າ. ບໍ່ທັນແລ້ວຕິ ຄັນບ່າວນຶກຊິເອົາສູດນ້ອງປາເນາະ. ກິນເຂົ້າອາບນ້ຳນະ ຄືຊິມັນບໍ່ທັນແລ້ວ. ທັນຢູ່ ທັນຢູ່. ຄືເຂົາວ່າກິນຢາສູງແນວນັ້ນແນວນີ້ຫັ້ນນະ. ເຖົ້າແລ້ວ ບໍ່ເບິ່ງແລ້ວ ບໍ່ເອົາແລ້ວ ບໍ່ສັ່ງລະຢານີ້. ເຂົາວ່າ 28 ປີຍັງກິນໄດ້ ແຕ່ວ່າປາມັນກໍ 15 ປີ ປາຍັງບໍ່ກ້າຊື້ມາກິນແລ້ວ ນະ. ອໍ ເອົ້າ ມື້ກ່ອນນີ້ກໍບ່າວນຶກກໍໝັ່ນພິເສດພີ່ນ້ອງເນາະ ມື້ນີ້ກໍໝັ່ນພິເສດຄືເກົ່າເລີຍ. ໝັ່ນພິເສດ. ໝັ່ນພິເສດ ພິເສດເນາະ. ອ້າຍກໍໝັ່ນນຳນ້ອງປານີ້ລະ. ຈັກນາທີແລ້ວນ້ອຍ? ໄໝ້ບໍ່ຕາຍເທື່ອດອກ 11 ຊົ່ວໂມງບໍ່ວ່າເດ້ ທົນໄຟ 11 ຊົ່ວໂມງ. ນີ້ຕັດມືອອກໄປເດ້. ຫຍ້າບໍ່ຊັ້ນ? ໂອ້ ມີຫຍ້າຢູ່. ພໍດີ ເຄືອຫຍ້າ ພໍດີ. ເອົ້າ ອ້າຍຕັດຄືວ່ານ້ຳເຕັມແທ້. ອ້າຍບໍ່ຖະໜັດຕິໂນ. ດົນບໍ່ໄດ້ອັນນັ້ນແລ້ວ ດົນບໍ່ໄດ້ຕັດບອນແລ້ວ. ອັນນ້ອຍໆນີ້ກໍເອົາເນາະ. ເອົາ ເອົາເນາະ. ເອົາກໍໄດ້ ວ່າເອົາກໍໄດ້. ເອົາໝົດເນາະ ເອົາທັງຮາກທັງງ່າທັງອີ່ຫຍັງໝົດເນາະ. ເອົາຫົວ ເອົາທັງຮາກທັງຫົວເນາະ. ທັງຮາກທັງຫົວ ເຕັມປານນີ້ເລີຍ. ແຕ່ກີ້ເສຍຫຍ້າ ງູຕະຂາບເດ້ ງູຂຽວໆນະ ກັດ ມັນສົກມືອີ່ພໍ່. ອໍ ເຂົາເອົາພໍ່ໄປສຸກສາລາ ສັກຢາ ໃສ່ຢາ ທະລາຍແຮງ ພິດມັນກໍແຮງຢູ່ໃດ໋ ງູຕະຂາບ ງູອັນຂຽວໆຫັ້ນ. ເຕັມແລ້ວລະ. ເຕັມແລ້ວເນາະ. ແມ່ນ. ຈັກໂມງແລ້ວ? ຈັກໂມງແລ້ວນ້ອງປາ ນ້ອງລີ? 4 ໂມງ. 4 ໂມງເນາະ. ແມ່ນ. ໂອ້ ຊິໄປຕັດຄລິບອີກນີ້ ຊິທັນບໍ່? ຕັດຄລິບນ້ອງໃໝ່ກ່ອນເນາະ. ເຕັມແລ້ວ. ໂອເຄ. ໂອເຄ. ໄປບາດນີ້. ໂອ້ ມື້ນີ້ໄດ້ການຕຳໝາດພີ່ນ້ອງເນາະ ບໍ່ນຶກບໍ່ໄດ້ໃສ່ຖົງມືພີ່ນ້ອງເນາະ. ແລ້ວມາເອົາອັນນີ້ບໍ່? ອ້າຍຊິຍົກເປົາໃສ່ເດີ ຫຼືວ່າຊິໃສ່ຂອງອ້າຍກໍໄດ້. ຍົກໃສ່ນີ້ກໍໄດ້. ຮະ? ນີ້ກໍໄດ້ ໃສ່ນີ້ກໍໄດ້. ໂອ້ ໜັກກໍ. ລອງຄວາມແຮງແຂງແກຮ່ງຂອງນ້ອງປາເນາະ. 50 ໂລ ມັນກໍບໍ່ໄດ້ໜັກພີ່ນ້ອງເນາະ ມັນກໍເບົາຢູ່. ໄດ້ບໍ່? ໄດ້. ຈັບເດີ. ໂດຍ. ນ້ອງປາຈັບເດີ. ໂອເຄ ຮຶບ ດຽວ. ໂອເຄ ໂອ້ ພີ່ນ້ອງເນາະ ກ້ອງເຮົາມັນຮ້ອນພີ່ນ້ອງ ອຸປະກອນຫຼາຍແຮງ. ແຕ່ວ່າເຮົາກໍຊິກັບແລ້ວ. ໄປທາງໃດ? ຊິໄປທາງອັນແມ່ນ້ອງຫຼ້າ. ໄດ້ວຽກເຂົ້າມາພີ່ນ້ອງມື້ນີ້ເນາະ. ເອົາໄປ ດຽວເບິ່ງກ້ອງໜ້ອຍເດີ ກົ້ມຫຼາຍຈັ່ງໃດເຈັບຄໍເດ້. ບໍ່ໜັກສ່ຳນີ້ແມ່ນບໍ່? ບໍ່ໜັກນະ. ປາດ ເກັ່ງແຮງພີ່ນ້ອງເນາະ ນ້ອງປາເກັ່ງແຮງ ເກັ່ງທີ່ສຸດໃນໂລກເລີຍ. ອ້າວ ຖືວ່າເກັ່ງທີ່ສຸດໃນໂລກແລ້ວບັດນີ້. ໄປ ໂອ້ ແດດກຳລັງສ່ອງໃສ່ຫຼັງເຮົາເນາະ. ປະມານຈັກໂລນ້ອງປານີ້? ປະມານ 10 ປາຍໂລບໍ່ເນາະ? 9 ໂລ 10 ໂລເນາະ. ເອົາລົງເອງໄດ້ບໍ່? ປາ ເກັ່ງແຮງພີ່ນ້ອງເນາະ. ໃຫ້ເອົາລົງເອງ. ລົງຄັກ ເພາະວ່າອ້າຍຊິບົດຢູ່ທີ່ນີ້ ສົ່ງອາຄານ ໄດ້ບໍ່? ໂອ້ ມັນເດືອດແລ້ວນ້ອງປາ ເຫັນບໍ່? ມັນລົງແລ້ວເນາະ ເອົາໃສ່ຕົວໃໝ່ເລີຍ. ໂອເຄເນາະ ນີ້ມາເບິ່ງວຽກນ້ອງປາພີ່ນ້ອງເນາະ. ຈະຕັດບອນ ຕໍ່ບອນຕົ້ມໃຫ້ເປັນໝູພັນກິນ. ບໍ່ແມ່ນໝູພັນເນາະ ໝູລາດເນາະ ໝູລາດ. ຂະຫຍັນແຮງພີ່ນ້ອງເນາະ. ໂອ້ ກ້ອງມັນຮ້ອນພີ່ນ້ອງເນາະ ໃສ່ຕໍ່ເນື່ອງບໍ່ໄດ້ ໃສ່ຫຼາຍນາທີບໍ່ໄດ້ພີ່ນ້ອງ. ແມ່ນແມ່ນ້ອງປາຮ້ອງເພງ? ບໍ່. ຄືວ່າຄືກັນປານແມ່ນ້ອງປາຮ້ອງເພງບໍ່ແມ່ນ? ເລື່ອງນັ້ນອັນ ໄດ້ບໍ່? ໂອເຄເນາະ ດຽວອ້າຍກັບກ່ອນເນາະ ມາເບິ່ງວຽກນ້ອງປາພີ່ນ້ອງເນາະ. ບັນຍາກາດມັນແບບພິເສດຄືເກົ່າຫັ້ນພີ່ນ້ອງເນາະ. ມາຫານ້ອງປາ ນ້ອງປາໃສ່ວຽກ ຍອກພີ່ນ້ອງເນາະ. ຢາກໃຫ້ FC ທຸກຄົນໄດ້ຮູ້ວິຖີຊີວິດເນາະ ການດຳລົງຊີວິດຂອງນ້ອງປາເນາະ ແຕ່ລະມື້ແຕ່ລະວັນເນາະ. ນ້ອງມັນຂະຫຍັນເກັ່ງແຮງພີ່ນ້ອງເນາະ. ມາຮັກສຸດໃສ ຢູ່ໃນໝູ່ບ້ານນີ້ຄົນດຽວນີ້ພີ່ນ້ອງເນາະ ມັນທີ່ສຸດ ແມ່ນບໍ່? ອ້າວ ຄົນມັນກວ່ານ້ອງປາຢູ່ບ້ານນີ້ຫຼາຍເນາະ. ມີຫຼາຍຢູ່. ຜູ້ໃດຊັ້ນນະ? ບອກຊື່ມາດູ. ອ້າວ ໂອ້ໂຫ ໂອເຄເນາະ. ເອົາ ສຳລັບຄລິບນີ້ກະດຽວນ້ອງປາກັບບ່າວນຶກກະຊິຂໍລາ ພີ່ນ້ອງເບິດສູ່ຜູ້ສູ່ຄົນໄປກ່ອນເນາະ ດຽວມາເຈີກັນໃນຄລິບຕໍ່ໄປພີ່ນ້ອງ. ສະບາຍດີ.